ເຢ້ ມື້ນີ້ເຮົາກໍທຳງານເລີຍເວລາ 3 ຊົ່ວໂມງ ໄດ້ 3 ທຸ່ມ 500 ບາດ ເນາະ. 500 ບາດນີ້ກໍໄດ້ຄ່າເຂົ້າຫຼາຍມື້ຢູ່ພີ່ນ້ອງເນາະ ເພາະວ່າເງິນ 100 ບາດ ແຕ່ລະຄົນກໍຊິບໍ່ຄືກັນເນາະ. ສຳລັບເຮົາ 100 ບາດກໍຊື້ກັບເຂົ້າໄດ້ມື້ໜຶ່ງ. ສະບາຍດີ ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍກຳລັງເລີກງານພີ່ນ້ອງ ອາບນ້ຳແລ້ວເນາະ ກຳລັງເລີກງານ. ມື້ນີ້ກໍເລີກງານພ້ອມກັນ ມື້ນີ້ເມຍເລີກງານ 3 ທຸ່ມເນາະ. ນີ້ບ້ານເຈົ້ານາຍເພິ່ນໄດ້ຈັດງານວັນເກີດພີ່ນ້ອງ ວັນເກີດເຈົ້ານາຍເນາະ. ພໍດີມີເພື່ອນເຈົ້ານາຍມາຫຼາຍໃນບ້ານວ່າຊີ້ນະ ເພິ່ນກໍເລີຍໃຫ້ຢູ່ ຖ້າມາລ້າງຈານລ້າງຫຍັງວ່າຊີ້ນະ ເພິ່ນກໍເລີຍໃຫ້ເງິນພິເສດພີ່ນ້ອງນີ້ມາ 500 ບາດ 500 ບາດ. ນີ້ ດີໃຈໄດ້ຄ່າກັບເຂົ້າແລ້ວພີ່ນ້ອງ. ອັນນີ້ຄືໄດ້ຄ່າກັບເຂົ້າໄດ້ປະມານຫ້າມື້ເນາະ ເພາະວ່າກັບເຂົ້າຂອງເມຍແຕ່ລະມື້ກະຊິເບິດມື້ໜຶ່ງ 100 ໜຶ່ງ ບາງທີກະ 80 ບາດ ບາງທີກະມື້ລະ 100 ຈັ່ງຊີ້ນະ. ເພາະວ່າກິນເອງພີ່ນ້ອງເນາະ ເປັນງານແມ່ບ້ານຈັ່ງຊີ້ນະເນາະ. ຖ້າຜູ້ໃດຕິດຕາມເຮົາສອງຄົນກໍຊິຮູ້ວ່າເຮົາເຮັດງານຄົນລະທີ່ກັບເມຍ ເມຍກໍເຮັດເປັນງານບ້ານ ກະໄປກັບ ມາກັບ ໄປກັບຫັ້ນແຫຼະ. ເຮົາກໍເຮັດງານຮ້ານອາຫານ ນາງກໍຊິໄດ້ຊື້ກັບເຂົ້າກິນເອງຈັ່ງຊີ້ນະ. ມື້ນີ້ກໍໄດ້ນີ້ແຫຼະພີ່ນ້ອງ ຄືຢ່າງທີ່ເຫັນນີ້ແຫຼະ ມື້ນີ້ໄດ້ຕິບ ໄດ້ເງິນພິເສດ 500 ບາດເນາະ. ປົກກະຕິແລ້ວເມຍກໍເລີກງານ 6 ໂມງເຢັນ ແຕ່ວ່າມື້ນີ້ກະເລີກງານ 3 ທຸ່ມພ້ອມກັນ ແຕ່ວ່າມື້ນີ້ບໍ່ໄດ້ໄປຮັບ ນາງບອກວ່ານາງຊິນັ່ງມໍໄຊມາ ກໍເລີຍນັ່ງວິນມໍໄຊມາ. ນັ້ນແຫຼະພີ່ນ້ອງ ປະມານນີ້ເນາະ. ສຳລັບເຮົາ 100 ບາດກະຊື້ກັບເຂົ້າໄດ້ມື້ໜຶ່ງ ຊື້ກັບເຂົ້າໃຫ້ເມຍມື້ໜຶ່ງ ໄດ້ມື້ໜຶ່ງພີ່ນ້ອງເນາະ. ກິນເຊົ້າເຢັນທ່ຽງພຸ້ນແຫຼະ 100 ໜຶ່ງ ບາງມື້ກໍເບິດ 80 ບາດພີ່ນ້ອງເນາະ. ກະຖືວ່າແບບໄວ້ຊື້ກັບເຂົ້າກິນ ເພາະວ່າຕອນນີ້ກະໃກ້ຊິສິ້ນເດືອນແລ້ວ ໃກ້ຊິສິ້ນເດືອນແລ້ວ ກະປະຢັດແດ່ ເພາະວ່າໃກ້ຊິສິ້ນເດືອນແລ້ວເນາະ. ແບບວ່າມັນກະຈັ່ງໃດເນາະ ກວ່າສິ້ນເດືອນກະນານຢູ່ ອີກອາທິດ ຊື້ກັບເຂົ້າຫຍັງມັນກະລວມໆແລ້ວ ເຮົາກະຖ້າໄລ່ຄັກໆກະເດືອນໜຶ່ງກະຕົກຢູ່ສາມສີ່ພັນພຸ້ນແຫຼະເນາະ ຄ່າກັບເຂົ້າວ່າຊີ້ນະ. ແລ້ວຊື້ກິນເອງມັນກະຊິເປືອງແດ່ພີ່ນ້ອງ ເວລາເຮົາແບບວັນຢຸດເຮົາພ້ອມວ່າຊີ້ເນາະ ວັນຢຸດເຮົາກະແບບວ່າຊື້ກິນເອງວ່າຊີ້ ແລ້ວກະບາງທີກະໄປຂ້າງນອກວ່າຊີ້ ມັນກະຊິເປືອງເງິນແດ່ວ່າຊີ້ເນາະ. ເຮົາກະບໍ່ຄ່ອຍໄດ້ໄປ ເພາະວ່າໄປຂ້າງນອກມັນກະຊິເປືອງເງິນແດ່ວ່າຊີ້ນະ. ສ່ວນຫຼາຍຖ້າຢຸດກະຊິໄປແຖວນີ້ແຫຼະ ໃກ້ໆ ບໍ່ໄດ້ຄ່ອຍໄປໄກວ່າຊີ້ນະ. ຄັນໄປກະແຖວເດີມອລບາງກະປິ ໄປຫາຍ່າງຫຼິ້ນພີ່ນ້ອງ ແລ້ວກະບິກຊີ ລາດພ້າວວ່າຊີ້ເນາະ ແລ້ວກະເຊັນທຣັນ ອີສວິວ ໃກ້ໆ ລຽບດ່ວນພີ່ນ້ອງ. ຖ້າເກີດວ່າອາທິດໃດໄປນະ ຖ້າເກີດວ່າອາທິດໃດແບບບໍ່ໄດ້ໄປກະຢູ່ໃນຫ້ອງ ກະບໍ່ຄ່ອຍໄດ້ແບບເສຍເງິນຫັ້ນນະ. ຖ້າໄປຂ້າງນອກມັນກະຊິເສຍເງິນແດ່ ເຮົາໄປເຮົາກະຊື້ຫັ້ນຊື້ນີ້ເນາະ ມັນກະເປັນທຳມະດາພີ່ນ້ອງເນາະ. ກະພະຍາຍາມປະຢັດເນາະ ປະຢັດໃຫ້ໄດ້ຫຼາຍທີ່ສຸດພີ່ນ້ອງ ແບບວ່າໃຊ້ເງິນໃຊ້ຫຍັງແບບຊີ້ນະ ເພາະວ່າຄ່າໃຊ້ຈ່າຍເຮົາກະຄ່ອນຂ້າງທີ່ຈະຫຼາຍແດ່ແບບຊີ້ນະ ກະຄ່າກັບບ້ານແດ່ ແລ້ວກະມີຄ່າຫ້ອງ ຄ່າຢູ່ຄ່າກິນນຳແບບຊີ້ນະ ມັນກະຊິແບບຫຼາຍໆແລ້ວກະ ໂອ້ ກະເບິດຫຼາຍພັນຢູ່. ໂອ້ຍ ຫຼາຍຫັ້ນຫຼາຍນີ້ກະເບິດຫຼາຍພັນຢູ່ພີ່ນ້ອງ. ກະດີແດ່ ແຕ່ວ່າເຮົາມາຫາແບບສອງຄົນເນາະ ເມື່ອກ່ອນມາຫາຄົນດຽວອະພີ່ນ້ອງ ມາຫາແບບມີເຮົາຄົນດຽວເນາະ ເມຍຢູ່ບ້ານນີ້ກະເດືອນໜຶ່ງກະແທບຈະບໍ່ໄດ້ເກັບໃດ ໄດ້ເກັບເດືອນໜຶ່ງສອງສາມພັນແບບຊີ້ເນາະ ເພາະວ່າເຮົາມາຈ່າຍຄ່າຫ້ອງເນາະ ແລ້ວກະຝາກເມືອໃຫ້ເມຍຢູ່ບ້ານແບບຊີ້ນະ ຄ່ານົມລູກ ຄ່າໂນ່ນນີ້ນັ້ນແບບຊີ້ນະ ມັນກະແບບພໍແບບເຫຼືອເກັບຫາໜ້ອຍແຮງແບບຊີ້ນະ. ບາງທີກະອາດຈະແບບເກັບເດືອນໜຶ່ງສອງສາມພັນແບບຊີ້ ແລ້ວແຕ່ບາງເດືອນແບບຊີ້ນະ ບາງທີກະໄດ້ ບາງທີເດືອນແບບເຮົາສັ່ງຫັ້ນສັ່ງນີ້ ມັນກະເບິດໄປແບບຊີ້ນະ. ແຕ່ພໍເມຍມາຢູ່ນຳກະ ເອີຍ ເຈົ້າມາຢູ່ນີ້ເຂົ້າເດືອນເທົ່າໃດລະ? ເດືອນທີຫ້າ ເດືອນທີຫ້າ ທີຫ້າ ຫົກ 6 ເດືອນແລ້ວບໍ່? ມັນກະ ຕອນນີ້ບໍ່? ຕອນນີ້ຄ່າໃຊ້ຈ່າຍມັນກະຍັງກະສັບກະເສຢູ່ ຍັງບໍ່ທັນລົງໂຕ ເພາະວ່າເຮົາເພິ່ງແລ່ນບັດ MOU ໄປ ຫາກະແລ້ວເນາະ ຫາກະແລ້ວນີ້ແຫຼະ ເດືອນນີ້ແຫຼະກະຊິໄດ້ເກັບເງິນແບບວ່າລົງໂຕຂຶ້ນແບບຊີ້ນະ ເພາະວ່າເຮົາບໍ່ໄດ້ມີຄ່າໃຊ້ຈ່າຍຫຍັງແບບຊີ້ນະ ກະຊິມີແຕ່ຄ່າໃຊ້ຈ່າຍຄ່າຫ້ອງ ຄ່າສົ່ງໃຫ້ລູກຫັ້ນແຫຼະ ນອກຄ່າບັດຄ່າຫຍັງກະບໍ່ມີແລ້ວເນາະ. ປົກກະຕິແລ້ວເມຍກະຊິໄດ້ກັບບ້ານ 2 ເດືອນຄັ້ງໜຶ່ງຊີ້ເນາະ ເພາະວ່າກັບເມືອປ້ຳບັດທ່ອງທ່ຽວເນາະ ກະເລີຍແບບວ່າຕ້ອງເມືອບ້ານບ່ອຍ. ດຽວນີ້ກະບໍ່ໄດ້ກັບແລ້ວພີ່ນ້ອງ ກະມີບັດແຮງງານ ມີຫຍັງຖືກຕ້ອງຕາມກົດໝາຍທຸກຢ່າງ ເຮົາກະບໍ່ໄດ້ກັບ ແລ້ວກະຈ່າຍຄ່າບັດຄ່າຫຍັງຮຽບຮ້ອຍທຸກຢ່າງແລ້ວພີ່ນ້ອງ ກະຊິແບບເກັບເງິນແບບ ອາດຈະແບບວ່າດີຂຶ້ນ ການເກັບເງິນຂອງເຮົາສອງຄົນແບບຊີ້ນະ ເພາະວ່າຄ່າບັດຄ່າຫຍັງມັນກະແລ້ວເດ ເຮົາກະອາດຈະບໍ່ຄ່າໃຊ້ຈ່າຍໄປຫຼາຍທາງແບບຊີ້ນະ ເພາະວ່າເມື່ອກ່ອນຄ່າໃຊ້ຈ່າຍມັນໄປຫຼາຍທາງແບບຊີ້ນະ. ແນ່ນອນແຫຼະ ຄ່າຫ້ອງຫັ້ນແຫຼະເນາະ ແລ້ວກະຄ່າສົ່ງກັບບ້ານ ແລ້ວກະຕອນຊ່ວງເມຍຍັງບໍ່ທັນໄດ້ບັດແຮງງານ ຫຼືວ່າບັດ MOU ຫັ້ນກະເກັບເງິນກະໃຫ້ເມຍກັບບ້ານນຳແບບຊີ້ນະ ມັນກະຊຸມປຸຊຸມປຸ້ຍພີ່ນ້ອງ ຫຼາຍຢ່າງໂພດຄ່າໃຊ້ຈ່າຍແບບຊີ້ນະ. ແຕ່ຕອນນີ້ມັນກະລົງໂຕແລ້ວຊີ້ນະ ເພາະວ່າເມຍກະໄດ້ບັດໄດ້ຫຍັງ ແລ້ວກະຖືວ່າແບບໂຊກດີເນາະ ເພາະວ່າຕອນເມຍເຮັດບັດນີ້ ຕອນເມຍເຮັດບັດນີ້ ໄດ້ 2 ເດືອນພີ່ນ້ອງ ສຳລັບວີຊາທ່ອງ ທ່ອງທ່ຽວ ພາສປອດທ່ອງທ່ຽວນະ ໄດ້ 2 ເດືອນ ແຕ່ວ່າສິ້ນເດືອນນີ້ ທາງລັດຖະບານໄທ ຫຼືວ່າປະເທດໄທນີ້ກໍຊິໄດ້ປັບລົງເຫຼືອ 30 ວັນຄືເກົ່າແລ້ວ ພີ່ນ້ອງເນາະ. ດີທີ່ເຮົາທັນ. ເອີ ດີແນ່ທີ່ແບບວ່າເມຍທຳບັດ MOU ທັນແບບຊີ້ນະ. ການທຳບັດ MOU ເນາະ ຄືມັນໃຊ້ເວລາແບບ 3-4 ເດືອນ ພີ່ນ້ອງ ກວ່າຊິໄດ້ແບບຊີ້ນະ. ດີແນ່ແຕ່ວ່າທັນຊ່ວງທີ່ວ່າທາງປະເທດໄທໃຫ້ບັດທ່ອງທ່ຽວ ພາສປອດນີ້ໄດ້ 2 ເດືອນຫັ້ນນະ. ເບິດເດືອນນີ້ ເອີ 30 ບໍ່ແມ່ນ ເບິດເດືອນນີ້ກະຈົບແລ້ວສຳລັບພາສປອດທ່ອງທ່ຽວ 60 ວັນຫັ້ນນະ ກະເຫຼືອແຄ່ 30 ວັນເນາະ. ບໍ່ຮູ້ຕອນໃດຊິເປີດ. ບໍ່ມີແລ້ວ. ບໍ່ມີບໍ່? ປົກກະຕິແລ້ວ ເອີ ປົກກະຕິແລ້ວກະໄດ້ແຄ່ 30 ວັນຫັ້ນແຫຼະ ເພາະວ່າມື້ກີ້ ດີນະທີ່ເຮົາຍັງໄດ້ 60 ອັນ 30 ມື້ ອັນພະມ້າ ພະມ້າ ຂະເໝນໄດ້ 15 ມື້. ແມ່ນ ເຮົາຍັງໄດ້ 30 ມື້ ເຮົາກໍໄດ້ 30 ມື້ປົກກະຕິແລ້ວບາດນີ້ ປົກກະຕິກໍ 30 ມື້ເນາະ. ດີແນ່ແຕ່ວ່າເຮົາຕັດສິນໃຈທຳໄວແບບຊີ້ນະ. ຂະໜາດນີ້ກໍຍັງລໍແບບຫຼາຍເດືອນເຕີບເນາະ ເກືອບ 4 ເດືອນນະ 3 ເດືອນກວ່າມັ້ງ. ບໍ່ຮອດ. ບໍ່ຮອດບໍ່? 2 ເດືອນກວ່າ. ເກືອບ 3 ເດືອນນະເນາະ 3 ເດືອນກວ່າໆແຫຼະ ເກືອບ 4 ຫັ້ນແຫຼະ ເກືອບ 4 ຫັ້ນແຫຼະ ພີ່ນ້ອງ. ເພື່ອເຮົາແບບລໍແບບນັ້ນລໍນີ້ແບບຊີ້ນະ. ດີແນ່ແຕ່ວ່າໄດ້ເປັນທີ່ຮຽບຮ້ອຍ ແລ້ວກະລອດຫວຸດຫວິດ ເພາະວ່າສິ້ນເດືອນນີ້ທາງປະເທດໄທກໍຊິໄດ້ປະກາດໃຊ້ອັນ ສຳລັບບັດທ່ອງທ່ຽວເນາະ ພາສປອດທ່ອງທ່ຽວຫັ້ນນະ ຊິເຫຼືອແຄ່ 30 ມື້. ສຳລັບຄົນລາວທີ່ມາທຳງານຢູ່ໄທ ກະຜູ້ໃດຍັງບໍ່ທັນມີບັດ MOU ກະອາດຈະເມື່ອຍແດ່ເດີພີ່ນ້ອງ ເພາະວ່າຊິໄດ້ໄປຕໍ່ບັດຢູ່ໄກເນາະ ທຸກໆເດືອນແບບຊີ້ນະ. ບໍ່ຮອດເດືອນຊ້ຳ 28 ວັນກໍໄປຕໍ່ແລ້ວຊີ້ນະ. ແລ້ວໄປຕໍ່ຕອນນີ້ຄືໄປຕໍ່ຢູ່ທີ່ໜອງຄາຍ ໜອງຄາຍ ແລ້ວກໍມຸກດາຫານ ຊຶ່ງມັນໃຊ້ເວລາເດີນທາງຄ່ອນຂ້າງທີ່ຈະຫຼາຍຊົ່ວໂມງ. ມັນບໍ່ຄືເມື່ອກ່ອນ ເມື່ອກ່ອນຕໍ່ຢູ່ທີ່ສະແກ້ວພີ່ນ້ອງ ຕໍ່ສະແກ້ວເດີນທາງນີ້ຊ້າສຸດກໍຄື 5 ຊົ່ວໂມງ. 5 ຊົ່ວໂມງ. ເອີ ໄວສຸດກໍຄືປະມານ 4 ຊົ່ວໂມງ 4 ຊົ່ວໂມງກວ່າໆກໍຮອດ ແລ້ວແຕ່ຄົນຂັບລົດຫັ້ນເດ້. ບໍ່ເຄີຍໄປ. ເອີ ມັນກໍຍັງແບບວ່າຢູ່ໃກ້ໆແບບຊີ້ນະ ມັນກໍຍັງແບບວ່າ ເອີ ໂອເຄໄດ້ ມັນບໍ່ໄດ້ໄກແບບຊີ້ນະ. ແຕ່ຕອນນີ້ຄືແບບ ກໍຄືຢ່າງທີ່ເຮົາຮູ້ວ່າດ່ານສະແກ້ວ ຫຼືວ່າຂະເໝນກັບໄທຊີ້ນະ ປິດແບບວ່າບໍ່ຮູ້ກຳນົດວ່າຊິໄດ້ເປີດຕອນໃດແບບຊີ້ນະ. ສຳລັບຄົນທີ່ກຳລັງທຳບັດ MOU ຊີ້ກະຊິເມື່ອຍແດ່ຊ່ວງນີ້ພີ່ນ້ອງ ລຳບາກ ເພາະວ່າການເດີນທາງນີ້ມັນຄ່ອນຂ້າງທີ່ຈະໄກເນາະ. ຫຼາຍໆຄົນກະບໍ່ເລືອກທີ່ຈະກັບບ້ານແບບຊີ້ນະເນາະ ເພາະວ່າກັບບ້ານມັນກະຄ່າໃຊ້ຈ່າຍມັນກະຫຼາຍເນາະ ຄ່າເຮົາ ຄ່າລົດ ຄ່າໂນ້ນຄ່ານີ້ແບບຊີ້ນະ ມັນກະໃຊ້ເງິນຫຼາຍ. ແຕ່ຖ້າເກີດວ່າເຮົາເລືອກໄປຕໍ່ຢູ່ໜອງຄາຍ ມັນກະ 1000 ບາດ ເອີຍ 1500 1500 ນີ້ກະຄືແບບວ່າມັນກະຈົບຢູ່ໃນ 1500 ເນາະ ຈົບສິ້ນເລີຍໃນ 1500 ຕໍ່ບັດທ່ອງທ່ຽວແບບຊີ້ນະ. ແຕ່ຖ້າເກີດເຮົາກັບເມືອບ້ານນີ້ມັນເກີນກວ່າຫັ້ນ ເຜີແບບ 4-5 ພັນນະເນາະ ເພາະວ່າເຮົາຂ້າມໄປ ເຮົາກໍຕໍ່ລົດໂນ້ນນີ້ນັ້ນອີກ ແລ້ວກໍກັບລົງມາອີກ ໂອ້ຍ ຫຼາຍຢ່າງເນາະ ມັນກໍເລີຍໃຊ້ເງິນຫຼາຍນະ. ກະ ໃຊ່ແຫຼະ. ສຳລັບຄົນລາວກໍສູ້ໆເນາະ ທີ່ແບບວ່າມາຫາເງິນຫາທອງຢູ່ປະເທດໄທ ກໍພະຍາຍາມຢູ່ໃຫ້ມັນຖືກຕ້ອງຕາມກົດໝາຍດີທີ່ສຸດເນາະ. ເພາະວ່າຕອນນີ້ເຈົ້າໜ້າທີ່ທາງປະເທດໄທເພິ່ນອອກຕວດຫຼາຍບ່ອນແລ້ວພີ່ນ້ອງເນາະ. ມື້ວານນີ້ກໍ ຕມ ລົງຕະຫຼາດ ເອີ ແລ້ວກໍຈັບພະມ້າ ລາວ ຄືແບບບໍ່ມີບັດກໍຕ້ອງຖືກຈັບພີ່ນ້ອງ. ສົ່ງກັບ. ບໍ່ຮູ້ ແຕ່ເບິ່ງຂ່າວຕຳຫຼວດ ຕມ ຍັງລົງແບບຊີ້ນະ ກໍເປັນທຳມະດາ ທຸກປະເທດກໍເຮັດແບບນີ້ແຫຼະ ເພາະວ່າເຮົາຢູ່ບ້ານເມືອງຄົນອື່ນ ເຮົາກໍຕ້ອງຢູ່ໃຫ້ຖືກຕ້ອງຕາມກົດໝາຍເນາະ. ແມ່ນ ມັນບໍ່ມີແຕ່ປະເທດໄທພີ່ນ້ອງ ປະເທດອື່ນຄືກັນ ປະເທດໃດກໍແລ້ວແຕ່ຄືກັນເບິດ. ເພາະສະນັ້ນແຫຼະກໍຢູ່ໃຫ້ມັນຖືກຕ້ອງຕາມກົດໝາຍເນາະ. ສຳລັບຄົນລາວທີ່ມາທຳງານຢູ່ທີ່ປະເທດໄທ ກໍເປັນກຳລັງໃຈໃຫ້ ກໍສູ້ໆເນາະ. ຊ່ວງນີ້ກໍເຮັດບັດເຮັດຫຍັງກໍຊິເມື່ອຍແດ່ ເພາະວ່າສິ້ນເດືອນນີ້ກໍຊິໄດ້ລະງັບການທີ່ແບບວ່າໃຫ້ພາສປອດທ່ອງທ່ຽວເຫຼືອແຄ່ 30 ວັນແລ້ວ ອະນຸມັດເປັນທີ່ຮຽບຮ້ອຍຊີ້ນະ ເຫຼືອແຄ່ 30 ວັນພີ່ນ້ອງເນາະ. 60 ວັນບໍ່ໄດ້ເດີບາດນີ້ ໄດ້ 30 ວັນ. ອ່ະ ຄລິບນີ້ກະບໍ່ມີຫຍັງຫຼາຍເນາະ ຄລິບນີ້ກະຊິຈົບ ມາແບບວ່າ ມາອັດຄລິບກ່ອນນອນພີ່ນ້ອງເນາະ ເພາະວ່າຕອນນີ້ເຮົາກະໃກ້ຊິນອນແລ້ວ ມື້ອື່ນເຮົາກະລຸຍງານຕໍ່ ປະມານນີ້ພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ຂອບຄຸນພີ່ປ້ານ້າອາຫຼາຍຄົນເດີ ທີ່ເຂົ້າມາຕິດຕາມ ແລ້ວກະເຂົ້າມາໃຫ້ກຳລັງໃຈເນາະ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ ບາຍ.